ສູນສົ່ງເສີມ ແລະ ຖ່າຍທອດເຕັກໂນໂລຊີ ກະຊວງເຕັກໂນໂລຊີ ແລະ ການສື່ສານ. ສະນັ້ນ ເຮົາຊິໄດ້ໃຫ້ທ່ານ ພອນປະເສີດ ສຸລິນທອນ ຍົກໃຫ້ເຫັນເຖິງຄວາມສຳຄັນໃນການນຳໃຊ້ເຕັກໂນໂລຊີດິຈິຕອນ ໃນການສົ່ງເສີມທຸລະກິດສະຕາດອັບໃນລາວຂອງພວກເຮົານີ້ ແລະ ລັດຖະບານໄດ້ມີນະໂຍບາຍສົ່ງເສີມໃນຂົງເຂດນີ້ຄືແນວໃດ? ເຈົ້າ ຂໍອະນຸຍາດຮຽນເຊີນ. ເຈົ້າ ສະບາຍດີ. ກ່ອນອື່ນກະ ຂ້າພະເຈົ້າຮູ້ສຶກດີໃຈຫຼາຍເນາະ ທີ່ໄດ້ມີໂອກາດຂຶ້ນມາເວທີນີ້ ເພື່ອສົນທະນາແລກປ່ຽນຄຳຄິດຄຳເຫັນໃນຍຸກດິຈິຕອນຂອງພວກເຮົານີ້. ເຊິ່ງຈາກຄຳຖາມມື້ກີ້ນີ້ກະ ທາງ ດຣ. ບຸນຮິງ ເພິ່ນກະເວົ້າເກືອບຄົບເລີຍ. ປັດຈຸບັນນີ້ເຮົາປະຕິເສດບໍ່ໄດ້ເລີຍວ່າ ດິຈິຕອນເຂົ້າມາມີຄວາມບົດບາດສຳຄັນຕໍ່ຊີວິດຂອງພວກເຮົາທຸກຄົນເລີຍເນາະ ທີ່ນຳໃຊ້ເຕັກໂນໂລຊີດິຈິຕອນນີ້ເຂົ້າໃນການທຸກອາຊີບເລີຍ, ບໍ່ວ່າຈະເປັນປະຊາຊົນ ຫຼືວ່າພາກລັດ ຫຼືວ່າທຸລະກິດຕ່າງໆ ລ້ວນແລ້ວມີຄວາມຈຳເປັນຕ້ອງໄດ້ນຳໃຊ້ເຕັກໂນໂລຊີ. ແຕ່ກ່ອນເຮົາຍັງເວົ້າວ່າເຕັກໂນໂລຊີເປັນທາງເລືອກ, ແຕ່ດຽວນີ້ປັດຈຸບັນນີ້ ກ້າເວົ້າໄດ້ເລີຍວ່າເຕັກໂນໂລຊີຄືທາງລອດ. ຖ້າທຸລະກິດໃດທີ່ບໍ່ໄດ້ນຳໃຊ້ເຕັກໂນໂລຊີນີ້ ການເຕີບໂຕ ຫຼືວ່າການຄົງຢູ່ຂອງທຸລະກິດນັ້ນໆນີ້ ກະເປັນໄປໄດ້ຍາກ, ເພາະວ່າທຸກຢ່າງນີ້ ເຕັກໂນໂລຊີດິຈິຕອນນີ້ມີບົດບາດສຳຄັນຫຼາຍ, ບໍ່ວ່າຈະເປັນການຊຳລະສະສາງບໍ, ການຂົນສົ່ງບໍ, ການໂຄສະນາບໍ. ຈາກແຕ່ກ່ອນໃຊ້ທຶນມະຫາສານເນາະ ໃນການເຮັດວຽກ, ເຮັດແຕ່ລະກິດຈະກຳ, ບໍ່ວ່າຈະເປັນການຕະຫຼາດບໍ, ການຂົນສົ່ງບໍ, ແລະກະການພົວພັນຮ່ວມມືສາກົນບໍ, ລ້ວນແລ້ວແຕ່ຫຍຸ້ງຍາກ, ແຕ່ວ່າເຕັກໂນໂລຊີເຮັດໃຫ້ໄລຍະເວລາມັນສັ້ນລົງ. ໜຶ່ງ ການນຳໃຊ້ເຕັກໂນໂລຊີດິຈິຕອນນີ້ ມັນຈະຊ່ອຍຫຼັກໆເນາະ ຄືການປະຢັດຕົ້ນທຶນ, ສອງ ຄືການເພີ່ມປະສິດທິພາບໃນການເຮັດວຽກ ແລະກະສາມ ຄືການຂະຫຍາຍຕະຫຼາດໃຫ້ວ່ອງໄວຫຼາຍຂຶ້ນ. ເຮົາຈະເຫັນໄດ້ຫຼາຍໆກິດຈະກຳເນາະ. ປັດຈຸບັນນີ້ ແຕ່ກ່ອນນີ້ເຮົາລືມກະເປົາມືຖື ແມ່ນ ກະເປົາເງິນນີ້ຍັງອອກບ້ານໄດ້ເນາະ ຂໍອະນຸຍາດ. ແຕ່ດຽວນີ້ນີ້ລືມໂທລະສັບນີ້ ໂອ້ ໄກປານໃດກໍຕ້ອງໄດ້ກັບມາເອົາຄືເກົ່າ. ນັ້ນແຫຼະຄືເຕັກໂນໂລຊີມີບົດບາດຫຼາຍເນາະ. ແລະສ່ວນພາກລັດຂອງພວກເຮົາກໍມີແຜນພັດທະນາເສດຖະກິດໄລຍະ 20 ປີເນາະ ແລ້ວກະແຜນຍຸດທະສາດ 10 ປີ ແລ້ວກະແຜນໄລຍະ 5 ປີໃນການພັດທະນາເສດຖະກິດດິຈິຕອນນີ້. ເຊິ່ງປະທານຄະນະນີ້ນຳພາໂດຍທ່ານນາຍົກຂອງພວກເຮົາເປັນປະທານ ແລ້ວກະມີທ່ານລັດຖະມົນຕີຂອງກະຊວງເຕັກໂນໂລຊີ ແລະ ການສື່ສານເປັນຮອງປະທານ, ເຊິ່ງຜັກດັນໃນການເຮັດວຽກຢູ່ສາມເສົາຄ້ຳຫຼັກ ກໍຄືມີລັດຖະບານດິຈິຕອນ, ສັງຄົມດິຈິຕອນ ແລະ ກະເສດຖະກິດດິຈິຕອນ. ສະນັ້ນ ລັດຖະບານຂອງພວກເຮົາກໍໄດ້ເລັ່ງສຸມໃສ່ສາມວຽກງານຫຼັກນີ້. ຄືປັດຈຸບັນນີ້ ເວົ້າໂດຍສະເພາະພາກລັດຂອງພວກເຮົາ ເປັນພາກລັດ ໂດຍສະເພາະແມ່ນກະຊວງເຮົາເປັນເສນາທິການ ຫຼືວ່າເປັນກອງເລຂາທີ່ລົງຊຸກຍູ້ສົ່ງເສີມໃນການຫັນເປັນດິຈິຕອນທົ່ວສັງຄົມ ໂດຍການລົງເຮັດວຽກໂຄສະນາເຜີຍແຜ່ ແລະກະລົງເຮັດວຽກຕົວຈິງກັບບັນດາກົມ, ບັນດາກະຊວງ ແລະ ບັນດາແຂວງຕ່າງໆທົ່ວປະເທດ ໃນການນຳໃຊ້ຄວາມຮູ້ພື້ນຖານໃນການຫັນເປັນດິຈິຕອນ ເພື່ອໃຫ້ລັດນຳໃຊ້ເຄື່ອງມືທີ່ທັນສະໄໝເຂົ້າມາເນາະ. ປັດຈຸບັນນີ້ຄືທ່ານ ດຣ. ບຸນເຮັງ ເພິ່ນເວົ້າແຫຼະ AI ມາຊ່ອຍວຽກຂ້າພະເຈົ້າໄດ້ຫຼາຍທີ່ສຸດ ໃນການເຮັດວຽກຕ່າງໆ, ການວາງແຜນ, ການວາງລະບົບ ເຮັດໃຫ້ເຮົາປະຢັດເວລາຫຼາຍຂຶ້ນ. ເຮົາມີເວລາໄປຄິດອັນອື່ນ, ເຮົາມີເວລາຈັດສັນຫຼາຍແນວ. ສຳລັບພາກລັດຂອງພວກເຮົາກໍໄດ້ໃຊ້ຄືກັນໃນການວາງ ແລະກໍສະຫຼາດຂຶ້ນອີກ. ບາງຄັ້ງນີ້ເຮົາຄິດບໍ່ເຖິງ, ແຕ່ວ່າເຮົານຳໃຊ້ເຕັກໂນໂລຊີເຂົ້າມາຊ່ອຍ ເຮັດໃຫ້ເຮົາລອບຄອບ, ມີການວາງແຜນ, ມີການຈັດລະບຽບເວລາໃຫ້ຕົນເອງ ຫຼືວ່າລະບົບການບໍລິຫານຈັດການໄດ້ໄວຂຶ້ນ. ບອກເລີຍວ່າຈາກທີ່ເຄີຍໃຊ້ 3 ມື້ ເຫຼືອແຄ່ 30 ນາທີ ກໍໜ້າຈະຖືວ່າເພີເຟັກ. ອັນນີ້ແຫຼະ. ສະນັ້ນ ວຽກງານດິຈິຕອນມີຄວາມສຳຄັນຫຼາຍ ໂດຍສະເພາະຍຸກປັດຈຸບັນ ເຊິ່ງເຮົາຢູ່ໃນຍຸກອຸດສາຫະກຳ ການປະຕິວັດອຸດສາຫະກຳ 4.0 ເນາະ. ໃນການປະຕິວັດແຕ່ລະຄັ້ງທີ່ຜ່ານມາ ປະເທດລາວເຮົາຍັງບໍ່ເຄີຍເຂົ້າຮ່ວມ. ເພາະວ່າຫຍັງ? ເພາະເຮົາຍັງຕິດພັນກັບສົງຄາມ, ຕິດພັນກັບຫຼາຍໆແນວເນາະ. ຕັ້ງແຕ່ສະຕະວັດທີ 18 ການຜະລິດອາຍນ້ຳ, ກົນຈັກອາຍນ້ຳບໍ, ຜະລິດໄຟຟ້າບໍ, ພວກເຮົາຍັງເຮັດເສິກສົງຄາມກັນຢູ່, ຍັງບໍ່ມີໂອກາດ. ແຕ່ວ່າປັດຈຸບັນນີ້ ຍຸກ ດິຈິຕອນ 4.0 ນີ້ ພວກເຮົາມີໂອກາດລະ ທຸກຄົນໄດ້ເຂົ້າຮ່ວມການປະຕິວັດຄັ້ງນີ້ ໂດຍການນຳໃຊ້ ທຸກຄົນໄດ້ນຳໃຊ້ເຕັກໂນໂລຊີທົ່ວເຖິງກັນໝົດ ເຂົ້າຫາແຫຼ່ງຂໍ້ມູນຂ່າວສານທົ່ວເຖິງກັນໝົດ. ໂດຍສະເພາະຢູ່ປະເທດຈີນເນາະ ເພິ່ນເວົ້າວ່າ AI ເປັນສິ່ງຕັດສິນໃນຍຸກປະຕິວັດ 4.0 ນີ້ ທີ່ເຂົ້າມາໃນການດຳລົງຊີວິດໃນປັດຈຸບັນນີ້ເຈົ້າ. ອັນນີ້ຄືຄວາມສຳຄັນ ພວກເຮົາກໍຈະໄດ້ເຫັນ ມັນມີຄວາມສຳພັນທາງເບື້ອງລັດ, ເບື້ອງສັງຄົມ, ເບື້ອງເສດຖະກິດ ມີຄວາມສຳຄັນຫຼາຍໃນການນຳໃຊ້ດິຈິຕອນເຂົ້າມາຊ່ອຍ. ຂ້າພະເຈົ້າມີໂອກາດໄດ້ໄປຢ້ຽມຢາມ ຫຼື ໄປສຳຜັດຫຼາຍໆຢ່າງເນາະ, ໂດຍສະເພາະຍົກຕົວຢ່າງການນຳໃຊ້ເຕັກໂນໂລຊີດິຈິຕອນເຂົ້າໃນພາກການກະເສດ. ຂ້າພະເຈົ້າເມື່ອກີ້ລ່າສຸດໄດ້ໄປຢ້ຽມຢາມຟາມໄກ່ ຫຼືວ່າຟາມເນາະ ມີໄກ່ປະມານ 70,000 ໂຕ ແຕ່ມີຄົນລ້ຽງແຄ່ 10 ຄົນ ສາມາດຂັບເຄື່ອນກະສິກຳແບບທັນສະໄໝ, ຄົນລ້ຽງຢູ່ຫ້ອງແອອີກ ໄກ່ຢູ່ນັ້ນເນາະ. ອັນນີ້ຄືຍົກຕົວຢ່າງໃຫ້ເຫັນພາບວ່າ ມັນເອົາການນຳໃຊ້ດິຈິຕອນເຂົ້າມານຳໃຊ້ໃນການດຳລົງຊີວິດນີ້ໄວຂຶ້ນ. ບາດນີ້ເລື່ອງການສ້າງແບຣນດິງ, ເລື່ອງການສ້າງຜະລິດຕະພັນຕ່າງໆ, ການນຳໃຊ້ເຕັກໂນໂລຊີດິຈິຕອນນີ້ໄປເຖິງລູກຄ້າໄດ້ໄວທີ່ສຸດ. ມີຫຼາຍຊ່ອງທາງ, ບໍ່ວ່າຈະເປັນໂຊຊຽວມີເດຍ, ເລື່ອງເຮັດການຕະຫຼາດ ແລະກະການສ້າງລາຍຮັບກາງອາກາດ. ບາງຄົນວ່າ ໂອ້ ຕົ້ນທຶນບໍ່ມີ ນູ້ນນັ້ນບໍ່ມີ, ແຕ່ວ່າຄື ປອ ດຣ ບຸນເຮັງເພິ່ນເວົ້າແລ້ວ, ຢູ່ຜົ້ງສາລີກະສ້າງລາຍຮັບໄດ້ ແລະກະຢູ່ນອກເມືອງເນາະ ເປັນຄຣີເອເຕີ ເປັນຕິກຕັອກເກີ ເປັນຢູທູບເບີ ສາມາດສ້າງລາຍຮັບຈາກອາກາດໄດ້. ຂຶ້ນສຳຄັນວ່າເຮົາຈະນຳໃຊ້ເຕັກໂນໂລຊີດ້ານໃດ ເພື່ອໃຫ້ເກີດຜົນປະໂຫຍດສູງສຸດ. ອັນນີ້ກະເປັນຂ່າວດີອີກອັນໜຶ່ງເນາະ, ປີກາຍນີ້ພວກເຮົາກະຍັງໄດ້ລາຍຮັບຈາກເສດຖະກິດດິຈິຕອນມາ ຈາກເຟສບຸກ ຈາກແພລດຟອມ ອາໂກດ້າບໍ ອີ່ຫຍັງບໍ, ເພາະວ່າຄົນລາວຫຼາຍໆຄົນກະໄດ້ເປັນພໍ່ຄ້າອອນລາຍ ນຳໃຊ້ເຕັກໂນໂລຊີໃນການເຂົ້າຫາຕະຫຼາດຫຼາຍໆຢ່າງເນາະ, ເສຍຄ່າຍິງໂຄສະນາໄປ, ແພລດຟອມຕ່າງໆທີ່ໄດ້ຈົດທະບຽນເນາະ ເຂົາເຈົ້າໄດ້ໂອນເງິນເຂົ້າມາຫາກະຊວງການເງິນເຮົາ. ອັນນີ້ແຫຼະຄືການຂຸດຄົ້ນແຫຼ່ງລາຍຮັບໃໝ່ ແລະກັບການສ້າງເສດຖະກິດໃໝ່ໃຫ້ກັບສັງຄົມລາວທີ່ເຫັນເປັນໝາກຜົນ. ແຕ່ວ່າເຮົາກະເສຍໂອກາດເນາະ ເພາະວ່າເຮົາຫາກໍໄດ້ເລີ່ມປີ 2024 ແຕ່ກະເປັນຈຸດເລີ່ມຕົ້ນທີ່ດີໃນການສ້າງລາຍຮັບອັນໃໝ່ຂຶ້ນມາເຈົ້າ. ຂໍຂອບໃຈຕໍ່ທ່ານ ພອນປະເສີດ ສຸລິນທອນ ທີ່ໄດ້